ໃນຕອນເຊົ້າວັນທີ 7 ພະຈິກ ປີ 2025 ຢູ່ທີ່ກອງປະຊຸມໃຫຍ່ທີ່ກອງບັນຊາການ ປກສ ແຂວງ ໄດ້ຈັດພິທີປະກາດຍົກຍ້າຍ ແລະ ແຕ່ງຕັ້ງໜ້າທີ່ຕຳແໜ່ງໃຫ້ນາຍຕຳຫຼວດທີ່ຂຶ້ນກັບກອງບັນຊາການ ປກສ ແຂວງຫຼວງພະບາງ ໂດຍການເປັນປະທານຂອງທ່ານ ພົນຈັດຕະວາ ຕູ້ສົງປັດໄຈ ຄະນະປະຈຳພັກແຂວງ, ເລຂາຄະນະພັກ, ຫົວໜ້າກອງບັນຊາການ ປກສ ແຂວງ, ມີບັນດາຄະນະກອງບັນຊາການ ປກສ ແຂວງ, ຫົວໜ້າຫ້ອງ, ຮອງຫ້ອງ, ກອງພັນເຄື່ອນທີ່, ຄ້າຍຄຸມຂັງດັດສ້າງ, ປກສ ເມືອງ 11 ເມືອງ, ປກສ ນະຄອນ ພ້ອມດ້ວຍພະນັກງານຫຼັກແຫຼ່ງເຂົ້າຮ່ວມ. ໃນພິທີ ທ່ານ ພັນໂທ ຕຸ້ຍ ສິດທິຜົນ ຄະນະພັກກອງບັນຊາການ, ຫົວໜ້າຫ້ອງການເມືອງ ໄດ້ຂຶ້ນຜ່ານຂໍ້ຕົກລົງຂອງລັດຖະມົນຕີກະຊວງປ້ອງກັນຄວາມສະຫງົບ ສະບັບເລກທີ 2734/ປກສ ລົງວັນທີ 25 ກັນຍາ ປີ 2025 ວ່າດ້ວຍການຍົກຍ້າຍນາຍຕຳຫຼວດທີ່ຂຶ້ນກັບກອງບັນຊາການ ປກສ ແຂວງຫຼວງພະບາງ. ໃນນີ້ໄດ້ຍົກຍ້າຍ ພັນໂທ ວຽງພອນ ໄຊຍາ ຈາກກອງບັນຊາການ ປກສ ເມືອງໂພນທອງ ໄປຮັບໜ້າທີ່ໃໝ່ຢູ່ກອງບັນຊາການ ປກສ ເມືອງໂພນໄຊ. ຂໍ້ຕົກລົງຂອງລັດຖະມົນຕີກະຊວງປ້ອງກັນຄວາມສະຫງົບ ສະບັບເລກທີ 2735/ປກສ ລົງວັນທີ 25 ກັນຍາ ປີ 2025 ວ່າດ້ວຍການແຕ່ງຕັ້ງໜ້າທີ່ຕຳແໜ່ງໃໝ່ໃຫ້ນາຍຕຳຫຼວດ ຂຶ້ນກັບຮອງຫ້ອງ ແລະ ຮອງກອງບັນຊາການ ປກສ ເມືອງ. ໃນນີ້ແຕ່ງຕັ້ງ ພັນໂທ ດວງມີໄຊ ສຸວົງໄຊ ເປັນຮອງຫ້ອງສັນຕິບານ, ພັນໂທ ສຸວັນນາ ວັນທານຸວົງ ເປັນຮອງຫ້ອງຕຳຫຼວດ, ພັນໂທ ວຽງພອນ ໄຊຍາ ເປັນຮອງກອງບັນຊາການ ປກສ ເມືອງໂພນໄຊ, ພັນໂທ ບຸນຈີນ ບຸດລິນດາ ເປັນຮອງກອງບັນຊາການ ປກສ ເມືອງວຽງຄຳ, ພັນໂທ ກົວ ຟາລີຈາ ເປັນຮອງກອງບັນຊາການ ປກສ ເມືອງງອຍ, ພັນໂທ ປາວທາວ ຊົວລີທໍ ເປັນຮອງ ປກສ ເມືອງໂພນທອງ. ສ່ວນຫົວໜ້າ ແລະ ຮອງທີ່ມີຢູ່ແລ້ວແມ່ນຮັກສາໄວ້ຄືເກົ່າ. ແລະ ນອກຈາກນີ້ຍັງໄດ້ຜ່ານຂໍ້ຕົກລົງກອງບັນຊາການ ປກສ ແຂວງ ວ່າດ້ວຍການແຕ່ງຕັ້ງໜ້າທີ່ຂັ້ນຫົວໜ້າພະແນກ, ຮອງພະແນກ, ຫົວໜ້າກຸ່ມ, ຮອງກຸ່ມ, ຫົວໜ້າໜ່ວຍງານ, ຮອງໜ່ວຍງານ ທີ່ຂຶ້ນກັບກອງບັນຊາການປ້ອງກັນຄວາມສະຫງົບແຂວງຫຼວງພະບາງຕື່ມອີກ. ໃນທ້າຍພິທີ, ທ່ານ ພົນຈັດຕະວາ ຕູ້ສົງປັດໄຈ ຫົວໜ້າກອງບັນຊາການ ປກສ ແຂວງ ກໍໄດ້ມີຄຳເຫັນໂອ້ລົມ. ກ່ອນອື່ນທ່ານໄດ້ສະແດງຍ້ອງຍໍຄວາມຊົມເຊີຍ ມາຍັງບັນດານາຍຕຳຫຼວດແຕ່ລະຂັ້ນທີ່ໄດ້ສຸມສະຕິປັນຍາເຫື່ອແຮງ ປະກອບສ່ວນເຂົ້າໃນພາລະກິດປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ, ສາມາດຍາດໄດ້ຜົນງານຫຼາຍດ້ານ ແລະ ກໍ່ສ້າງພະນັກງານສືບທອດປ່ຽນແທນຖືກເປົ້າໝາຍ. ການຍົກຍ້າຍ ແລະ ແຕ່ງຕັ້ງໜ້າທີ່ຕຳແໜ່ງໃໝ່ແມ່ນກົດເກນແຫ່ງການຄົງຕົວ ແລະ ການຂະຫຍາຍຕົວຢ່າງພາວະວິໄສ. ທ່ານຍັງຮຽກຮ້ອງມາຍັງບັນດາສະຫາຍທີ່ຖືກຍົກຍ້າຍ ແລະ ໄດ້ຮັບການແຕ່ງຕັ້ງໜ້າທີ່ໃໝ່ ຈົ່ງສືບຕໍ່ຝຶກຝົນຫຼໍ່ຫຼອມຕົນເອງໃຫ້ມີທັດສະນະຫຼັກໝັ້ນ, ການເມືອງໜັກແໜ້ນ, ເປັນແບບຢ່າງທີ່ດີໃຫ້ແກ່ມະຫາຊົນ, ເອົາໃຈໃສ່ເບິ່ງແຍງ ແລະ ໃກ້ຊິດຕິດແທດກັບມະຫາຊົນ, ແບ່ງຄວາມຮັບຜິດຊອບການຊີ້ນຳບັນຊາໃຫ້ແທດເໝາະກັບຄວາມຮູ້ຄວາມສາມາດ ແລະ ນຳພາຈັດຕັ້ງປະຕິບັດໜ້າທີ່ວຽກງານທີ່ໄດ້ຮັບມອບໝາຍໃຫ້ມີທ່ວງທ່າປ່ຽນແປງທີ່ດີຂຶ້ນກວ່າເກົ່າໄປສູ່ອັນໃໝ່ ແລະ ເສີມຂະຫຍາຍມູນເຊື້ອອັນດີງາມທີ່ມີຢູ່ແລ້ວໃຫ້ດີຂຶ້ນເທື່ອລະກ້າວ.